ນີ້ທຸກຄົນ ເສື້ອຜ້າທີ່ຂ້ອຍຕ້ອງເສຍພາສີໃຫ້ດ່ານສະຫວັນນະເຂດບ້ານເຮົາທຸກຄົນ ຄືມັນເປັນຖົງນີ້ແຫຼະ ມັນກໍບໍ່ຫຼາຍ ປະມານ 10 ຖົງນີ້ແຫຼະ 10 ຖົງນ້ອຍໆນີ້ແຫຼະ. ຢ່າງເສື້ອຜ້າທີ່ເຮົາບໍ່ໄດ້ໃສ່ເນາະທຸກຄົນ ເຮົາກໍເມືອໃຫ້ຍາດພີ່ນ້ອງຫັ້ນນະ ແບບວ່າເຮົາ ສະຫວັດດີຄັບຜົມ ສະຫວັດດີຄັບ ສະຫວັດດີຄັບພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນອີກແລ້ວທຸກຄົນ. ວັນນີ້ເປັນວັນທີ 22 ເມສາຍົນ ປີ ພ.ສ. 2568 ເນາະ. ກໍມາພົບມາພໍ້ກັບບ່າວຕົ້ນຕອນຄ່ຳໆ ຕອນແລງໆ ທຸກຄົນ. ມື້ນີ້ບ່າວຕົ້ນກໍມີເລື່ອງລາວຊິມາເລົ່າສູ່ພີ່ນ້ອງຟັງນຳກັນເນາະ ວ່າໃຫ້ພີ່ນ້ອງຄິດເຫັນ ພິຈາລະນານຳກັນແດ່ວ່າ ຖ້າວ່າສົມມຸດວ່າເຮົາໄປທຳງານຢູ່ຕ່າງປະເທດເນາະ ເຮົາຊື້ຂອງ ຫຼືວ່າເສື້ອຜ້າເກົ່າເຮົານີ້ນະ ເສື້ອຜ້າເກົ່າ ກາງເກງເກົ່າ ເສື້ອຜ້າເກົ່າ ເຮົາໃຊ້ຢູ່ຕ່າງປະເທດມັນຫຼາຍ ແລ້ວເຮົາເສຍດາຍ ເຮົາຊິຖິ້ມກັນເນາະ ເຮົາກໍເລີຍແບບວ່າເກັບເອົາມາໃຊ້ຢູ່ໃນປະເທດເຮົາ ເອົາມາໃຊ້ຢູ່ໃນປະເທດເຮົາເນາະ. ບ້ານພີ່ນ້ອງໄດ້ເສຍພາສີບໍ່ເນາະ? ບ້ານພີ່ນ້ອງໄດ້ເສຍພາສີບໍ່? ສົມມຸດວ່າເອົາເສື້ອຜ້າເກົ່າ ເອົາກາງເກງເກົ່າ ສົມມຸດໄປທຳງານເກົາຫຼີເນາະ ເອົາຈາກເກົາຫຼີມາປະເທດໄທເນາະ ເສື້ອຜ້າເກົ່ານີ້ນະ ບ້ານພີ່ນ້ອງໄດ້ເສຍພາສີບໍ່ເນາະ? ເຊິ່ງມີສາວລາວຄົນໜຶ່ງ ນ້ອງສາວເພິ່ນມີແຟນເປັນຄົນໄທເນາະ ມີແຟນເປັນຄົນໄທ ເພິ່ນກໍຢູ່ໄທຫຼາຍປີແລ້ວລະ ແຕ່ວ່າເສື້ອຜ້າເກົ່າເພິ່ນກໍຫຼາຍເນາະ. ເວລາເພິ່ນກັບບ້ານ ກັບ ສປປ ລາວ ນີ້ ເພິ່ນກໍຊິເອົາເສື້ອຜ້າໃສ່ຖົງພລາສຕິກ ໃສ່ຖົງພລາສຕິກ ໃສ່ຖົງພລາສຕິກທຸກຄົນ ໃສ່ຖົງພລາສຕິກ ເອົາເມືອຝາກພີ່ຝາກນ້ອງ. ເພາະວ່າຢູ່ປະເທດລາວນີ້ທຸກຄົນ ເສື້ອຜ້າເກົ່ານີ້ກໍມີຄວາມໝາຍເດ້ ມີຄວາມໝາຍ ເພາະວ່າບາງຄອບຄົວບໍ່ມີເງິນຊື້. ນ້ອງສາວເພິ່ນເລີຍແບບວ່າເກັບເສື້ອຜ້າເກົ່າໃສ່ກະບະລົດເນາະ ເພາະເພິ່ນເມືອກັບແຟນເພິ່ນ ກັບບ້ານກັບແຟນເພິ່ນ ໃສ່ກະບະລົດ. ພໍຮອດດ່ານ ພໍຮອດດ່ານ ຫຼືວ່າ ຕມ ຝັ່ງລາວເນາະທຸກຄົນ ຕຳຫຼວດຂໍເກັບພາສີ ຂໍເກັບພາສີກັບເສື້ອຜ້າເກົ່າໆ ທີ່ນ້ອງສາວເພິ່ນຢາກເອົາເມືອຝາກພີ່ຝາກນ້ອງ ກໍເປັນເງິນກໍຫຼາຍພັນເຕີບທຸກຄົນ 2,000 3,000 ເນາະ. ບ່າວຕົ້ນກໍບໍ່ຮູ້ດອກວ່າພາສີນຳເຂົ້ານີ້ເພິ່ນເກັບຂອງປະເພດໃດເນາະ ຊື້ໄປໃຊ້ກະເສຍບໍ່ ຫຼືວ່າຊື້ໄປຂາຍນີ້ເສຍພາສີຢູ່ແລ້ວເນາະທຸກຄົນ ຊື້ໄປຂາຍນີ້ເສຍພາສີຢູ່ແລ້ວ. ແຕ່ວ່າອັນນີ້ເອົາເສື້ອຜ້າເກົ່ານີ້ກັບໄປຝາກພີ່ຝາກນ້ອງ ກັບໄປຝາກພີ່ຝາກນ້ອງ ກໍໄດ້ເສຍບໍ່ເນາະທຸກຄົນ? ບໍ່ວ່າເນາະ ບ່າວຕົ້ນເຫັນແບບວ່າຄົນເອົາກັບບ້ານເນາະ ບາງທີທີວີເກົ່າ ຕູ້ເຢັນເກົ່າ ຫຼືວ່າເຄື່ອງໃຊ້ໄຟຟ້າເກົ່າ ພາສີເພິ່ນກໍຍັງເກັບທຸກຄົນເນາະ ພາສີເພິ່ນກໍຍັງເກັບ. ບ້ານພີ່ບ້ານນ້ອງເດ້ເປັນຈັ່ງໃດທຸກຄົນ? ໄປເບິ່ງຄລິບນຳກັນເນາະວ່າ ຂອງທີ່ນ້ອງເອົາກັບບ້ານນັ້ນສົມຄວນເສຍບໍ່ທຸກຄົນ? ໄປເບິ່ງຄລິບນຳກັນ. ນີ້ທຸກຄົນ ເສື້ອຜ້າທີ່ຂ້ອຍຕ້ອງເສຍພາສີໃຫ້ດ່ານສະຫວັນນະເຂດບ້ານເຮົາທຸກຄົນ ຄືມັນເປັນຖົງນີ້ແຫຼະ ມັນກໍບໍ່ຫຼາຍ ປະມານ 10 ຖົງນີ້ແຫຼະ 10 ຖົງນ້ອຍໆນີ້ແຫຼະ. ຢ່າງເສື້ອຜ້າທີ່ເຮົາບໍ່ໄດ້ໃສ່ເນາະທຸກຄົນ ເຮົາກໍເມືອໃຫ້ຍາດພີ່ນ້ອງຫັ້ນນະ ແບບວ່າເຮົາເສຍດາຍນີ້ແຫຼະ. ອີກຢ່າງກໍຄິດວ່າເຈົ້າຂອງເອົາລົດເມືອເອງຈັ່ງຊີ້ນະ ກໍເລີຍເອົາເມືອດີກວ່າຈັ່ງຊີ້ນະ ເຮົາກໍບໍ່ໄດ້ແບກຂຶ້ນລົດທົວເນາະ ຄວາມໝາຍຂອງຂ້ອຍນະ. ແຕ່ຖາມວ່າຈະເສຍພາສີໄດ້ບໍ່? ຄືເສຍໄດ້ຢູ່ພາສີ ແຕ່ຄວາມໝາຍມັນບໍ່ສົມຄວນເກັບເລີຍເດ້ ຄືດ່ານພາສີບ້ານເຮົານະ ເປັນຫຍັງເຖິງເກັບເຮົາຈັ່ງຊີ້ນະ? ເກັບໝົດສູ່ຄົນເດ້ ຖ້າຄົນລາວເມືອບ້ານເຈົ້າຂອງນີ້ ອີກຢ່າງມັນບໍ່ສົມຄວນເກັບຄົນລາວນຳ. ນັ້ນກໍຄືຄລິບຂອງນ້ອງສາວເພິ່ນເນາະທຸກຄົນ. ນ້ອງສາວເພິ່ນກໍໂວຍວາຍເນາະ ນ້ອງສາວເພິ່ນກໍໂວຍວາຍ ເພາະວ່າຄົນລາວນີ້ນະ ເອົາເສື້ອຜ້າທີ່ເກົ່ານີ້ນະ ເອົາມາຝາກພີ່ນ້ອງນີ້ນະ ເປັນຫຍັງຄືຕ້ອງໄດ້ເສຍເງິນເນາະ? ເປັນຫຍັງຄືຕ້ອງໄດ້ເກັບພາສີ? ບໍ່ແມ່ນວ່າຊື້ໄປຂາຍ ບໍ່ແມ່ນວ່າຊື້ໄປເກັງກຳໄລ. ເອົາເສື້ອຜ້າເກົ່າໆ ເອົາເສື້ອຜ້າເກົ່າໆໄປຝາກພີ່ຝາກນ້ອງ ມັນສົມຄວນບໍ່ທຸກຄົນເນາະ? ພີ່ນ້ອງໄທເຄີຍມີບໍ່ແບບນີ້? ເອົາເສື້ອຜ້າເກົ່າໄປຝາກພີ່ຝາກນ້ອງມາຈາກເກົາຫຼີ ເອົາເສື້ອຜ້າມາຈາກເກົາຫຼີເນາະ ມາຝາກພີ່ຝາກນ້ອງຢູ່ໃນປະເທດໄທ ພີ່ນ້ອງໄທໄດ້ເສຍພາສີບໍ່? ມັນແມ່ນພາສີບໍ່ ຫຼືວ່າພາກິນນ້ຳກິນໃນ ຫຼືວ່າຢາກໄດ້ຊື່ໆແລ້ວເວົ້າເອົາບໍ່? ຖ້າວ່າມີກົດມີເກນ ເສື້ອຜ້າເກົ່າ ຫຼື ອີ່ຫຍັງເກົ່າ ຖ້ານຳເຂົ້າຈາກຕ່າງປະເທດ ຕ້ອງໄດ້ເສຍ. ອັນນີ້ທຸກຄົນກໍຍອມເສຍເນາະ ແຕ່ເສຍໃຫ້ມັນມີໃບເສັດຮັບເງິນ ບໍ່ແມ່ນຢາກໄດ້ເທົ່າໃດລະເວົ້າເອົາແບບນີ້. ນີ້ແຫຼະຈຶ່ງເຮັດໃຫ້ປະເທດຊາດບໍ່ຈະເລີນທຸກຄົນ ຍ້ອນມັນມີບຸກຄົນແບບນີ້ແຫຼະ ລີດໄຖກັນ. ຈຳພວກຫາກິນນຳຫຼັງຄົນ ຈຳພວກຫາລາຍໄດ້ນຳຄົນອື່ນ. ເຫັນແລ້ວ ແລ້ວກໍ ໂອ້ໂຫ ທຸກຄົນ ໂລກມັນໄປຮອດໃສແລ້ວທຸກວັນນີ້ເນາະ ໂລກໄປຮອດໃສແລ້ວ. ເປັນຫຍັງຄືຕ້ອງລີດໄຖ? ພີ່ນ້ອງໄທບອກວ່າ ເອີຍ ເຈົ້າໜ້າທີ່ລາວມັກລີດໄຖ ລີດໄຖນັກທ່ອງທ່ຽວໄທ. ຢ່າວ່າແຕ່ເຈົ້າໜ້າທີ່ໄທເລີຍ ຄົນລາວແທ້ໆ ມັນກໍຍັງລີດໄຖກັນເອງ. ຄົນລາວແທ້ໆ ມັນຍັງລີດໄຖກັນເອງ ທຸກຄົນ. ເຫັນແລ້ວ ແລ້ວກະຫົດຫູ່ໃຈເນາະ. ບໍ່ມີໜ່ວຍງານ ບໍ່ມີເຈົ້າໜ້າທີ່ໜ່ວຍງານໃດອອກມາແກ້ໄຂໃຫ້ມັນດີຂຶ້ນເລີຍ. ປີນີ້ປີ 2025 ແລ້ວ ຍັງຄືເກົ່າ ຍັງຄືເກົ່າເນາະ ຍັງຄືເກົ່າ. ບໍ່ຮູ້ວ່າຄ່າເຂົ້າອອກປະເທດນີ້ ຄົນລາວແທ້ໆນີ້ ຕອນນີ້ຍັງໄດ້ເສຍຢູ່ບໍ່? ຍັງໄດ້ເສຍຢູ່ບໍ່ເນາະ? ປະກາດວ່າບໍ່ໃຫ້ເກັບຄົນລາວທີ່ເຂົ້າອອກປະເທດ ຄ່າຈ້ຳພາສປອດແມ່ນຟຣີ ແຕ່ບາງຄົນກໍຍັງໄດ້ເສຍຢູ່. ມັນເປັນຈັ່ງໃດທຸກຄົນ? ບໍ່ມີແດ່ບໍ່ ໜ່ວຍງານໃດ ຫຼືວ່າ ສສ ຄົນໃດ ແບບວ່າອອກມາແກ້ເລື່ອງນີ້ແບບຈິງໆຈັງໆ? ງຽບເນາະ. ຄົນທີ່ເຂົາເດີນທາງເຂົ້າອອກ ມາທຳງານປະເທດໄທ ມາທ່ອງທ່ຽວປະເທດໄທ ເຂົາກໍບໍ່ຢາກເສຍແຫຼະທຸກຄົນ. ເຂົ້າບ້ານເຈົ້າຂອງກໍເສຍເງິນ ເຂົ້າບ້ານເຈົ້າຂອງກໍເສຍເງິນ ເຂົາບໍ່ຢາກເສຍ ເພາະວ່າມັນບໍ່ຈຳເປັນເນາະ. ປະກາດວ່າບໍ່ໃຫ້ເສຍ ແຕ່ກໍຍັງເສຍ. ເອົາ ທຸກຄົນເນາະ ສຳລັບຄລິບນີ້ ບ່າວຕົ້ນກໍຊິມາຖາມພີ່ຖາມນ້ອງແຕ່ພຽງເທົ່ານີ້ເນາະ. ບ້ານພີ່ນ້ອງໄດ້ເສຍບໍ່? ເສື້ອຜ້າເກົ່າໆນະ ເຫັນນ້ອງເພິ່ນເສື້ອຜ້າເກົ່າໆ ທຸກຄົນ ເສື້ອຜ້າເກົ່າໆ ໃສ່ຖົງພລາສຕິກເນາະ ເອົາເມືອຝາກພີ່ຝາກນ້ອງ ເອົາເມືອຝາກຄົນທຸກຄົນຈົນ ຍັງໄດ້ເສຍພາສີສ່ຳຊື້ໃໝ່ 2-3 ພັນ. ບ່າວຕົ້ນວ່າແພງໄປບໍ່? ຖ້າ 2-3 ພັນພາສີຫັ້ນນະ ແພງໄປບໍ່? ທີວີເກົ່າຍັງໄດ້ເສຍ ທີວີຈາກເຮົາຊື້ມາເບິ່ງຢູ່ໃນກຸງເທບ ເວລາເຮົາຊິກັບບ້ານກໍເອົາກັບບ້ານໄປນຳ ຍັງໄດ້ເສຍ. ມີລຸງຄົນໜຶ່ງເນາະ ລາວມາຢາມລູກລາວຢູ່ກຸງເທບ ແລະລາວເອົາທີວີເກົ່າກັບບ້ານ ຕຳຫຼວດຢູ່ດ່ານແຫຼະ ຢາກເກັບພາສີນຳລາວ ທີວີເກົ່າໆ ຢາກໄດ້ພາສີນຳລາວ 2000 ລາວບໍ່ໃຫ້ ລາວບໍ່ໃຫ້ ແລ້ວບໍ່ໃຫ້ລາວເອົາທີວີໄປບ້ານ ລາວກໍເລີຍໂຍນຖິ້ມລົງແມ່ນ້ຳຂອງ ທີວີເກົ່າ ລາວບໍ່ເອົາ ລາວວ່າ ເງິນກໍບໍ່ເສຍ ທີວີກໍບໍ່ເອົາ ໂຍນຖິ້ມລົງແມ່ນ້ຳຂອງ. ມັນເກີນໄປເນາະ ມັນເກີນໄປທຸກຄົນ. ປີ 2025 ໂລກເຂົາໄປຮອດໃສໝົດແລ້ວ ສ່ວນເຈົ້າຂອງຍັງຢູ່ໝ່ອງເກົ່າເນາະ. ຖ້າຜູ້ໃດແບບວ່າຂ້າມດ່ານຢູ່ຈັງຫວັດໃດ ເສຍເງິນເທົ່າໃດ ຄອມເມັນເລົ່າສູ່ກັນຟັງທຸກຄົນເນາະ. ສຳລັບຄລິບນີ້ ບ່າວຕົ້ນກໍຊິລາພີ່ລານ້ອງໄປແລ້ວ. ສະຫວັດດີຄັບຜົມ.